ໃນວັນທີ 6 ມັງກອນ 2026 ນີ້ ທີ່ໂຮງຮຽນມັດທະຍົມສົມບູນສາລະວັນ ໄດ້ຈັດກິດຈະກຳຖາມຕອບຄວາມຮູ້ວິທະຍາສາດ ສຳລັບນ້ອງນັກຮຽນມັດທະຍົມຊັ້ນ ມ.ຕົ້ນ ແລະ ມ.ປາຍ ໃນທົ່ວກຸ່ມ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ວິແຊນ ແກ້ວມະນີ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສາລະວັນ, ທ່ານ ຈັນທະວີ ອິນທະດວງຈິດ ຜູ້ອຳນວຍການໂຮງຮຽນມັດທະຍົມສົມບູນສາລະວັນ, ທ່ານ ມິໂນ ໄຊຍະສານ ຮອງຫົວໜ້າຂະແໜງສາມັນ ພະແນກສຶກສາທິການ ແລະ ກິລາແຂວງ, ມີຂະແໜງການທີ່ກ່ຽວຂ້ອງ, ຄະນະອຳນວຍການໂຮງຮຽນ, ຄູອາຈານ ແລະ ນ້ອງນັກຮຽນທີ່ເປັນຕົວແທນເຂົ້າຮ່ວມແຂ່ງຂັນຈາກໂຮງຮຽນອ້ອມຂ້າງ, ພ້ອມດ້ວຍນັກຮຽນທີ່ມາຊົມມາເຊຍເຂົ້າຮ່ວມ. ການຈັດກິດຈະກຳຖາມຕອບຄວາມຮູ້ວິທະຍາສາດໃນຄັ້ງນີ້ ແມ່ນປະຕິບັດຕາມແຜນການດຳເນີນໂຄງການຫຼັກສູດການຮຽນການສອນຂອງຄູອາຈານ ແລະ ນ້ອງນັກຮຽນປະຈຳສົກຮຽນ 2025-2026 ຂອງໂຮງຮຽນ, ໂດຍໄປຕາມສາມລັກສະນະ ຫ້າຫຼັກມູນຂອງການສຶກສາ ທີ່ກະຊວງສຶກສາທິການ ແລະ ກິລາວາງອອກ ແລະ ເປັນການປະເມີນໝາກຜົນຜົນງານ, ທັງທົບທວນຄືນບົດຮຽນທີ່ຄູອາຈານໄດ້ສິດສອນ ແລະ ນັກຮຽນໄດ້ຄົ້ນຄວ້າຮ່ຳຮຽນໃນໄລຍະຜ່ານມາ, ຄວບຄູ່ກັບການກະກຽມຄວາມຮູ້ດ້ານຕ່າງໆ ເພື່ອກ້າວເຂົ້າສູ່ບັ້ນການສອບເສັງພາກຮຽນທີ 1 ທີ່ຈະຈັດຂຶ້ນໃນມໍ່ໆນີ້ ແລະ ເປັນການຄັດເລືອກເອົານັກຮຽນເກັ່ງ, ຜູ້ທີ່ມີຄວາມຮູ້ຄວາມສາມາດ, ມີຄວາມສະຫຼາດ, ແນວຄິດວ່ອງໄວ, ມີໄຫວພິບໃນການຕອບຄວາມຮູ້ວິທະຍາສາດ ເພື່ອສືບຕໍ່ແຂ່ງຂັນໃນຂັ້ນຕໍ່ໄປ. ໃນການແຂ່ງຂັນຄັ້ງນີ້ ແມ່ນມີນ້ອງນັກຮຽນມາຈາກຫ້າໂຮງຮຽນ ຄື ໂຮງຮຽນມັດທະຍົມສົມບູນສາລະວັນ, ໂຮງຮຽນມັດທະຍົມສົມບູນຊົນເຜົ່າ, ໂຮງຮຽນມັດທະຍົມສົມບູນສາທິດ ແລະ ໂຮງຮຽນມັດທະຍົມສົມບູນສົງ, ລວມມີທັງໝົດ 40 ທີມ, ແຕ່ລະທີມມີສາມຄົນ. ຜ່ານການແຂ່ງຂັນຊັ້ນ ມ.ຕົ້ນ ທີ 1 ໄດ້ແກ່ ໂຮງຮຽນມັດທະຍົມສົມບູນສາລະວັນ ຫ້ອງ 4/4, ອັນດັບທີ 2 ໂຮງຮຽນມັດທະຍົມສົມບູນສາລະວັນ ຫ້ອງ 4/1, ອັນດັບທີ 3 ໂຮງຮຽນມັດທະຍົມສາທິດ, ສ່ວນຊັ້ນ ມ.ປາຍ ອັນດັບທີ 1 ແມ່ນໂຮງຮຽນມັດທະຍົມສົມບູນສາລະວັນ ຫ້ອງ 7/1, ສ່ວນອັນດັບທີ 2 ໂຮງຮຽນມັດທະຍົມສົມບູນສາລະວັນ ຫ້ອງ 5/1 ແລະ ອັນດັບທີ 3 ແມ່ນໂຮງຮຽນມັດທະຍົມສົມບູນສາລະວັນ ຫ້ອງ 6/2. ສຳລັບລາງວັນຊະນະເລີດ ແມ່ນໄດ້ຮັບເງິນສົດ 200,000 ກີບ ພ້ອມດ້ວຍອຸປະກອນການຮຽນ, ທີ 2 ເງິນສົດ 150,000 ກີບ, ທີ 3 100,000 ກີບ ແລະ ທີ 4 ໄດ້ຮັບເງິນສົດ 50,000 ກີບ. ທັງນີ້ກໍເພື່ອເປັນການປະເມີນຄືນເຖິງການຮຽນການສອນຂອງຄູອາຈານ ແລະ ນັກຮຽນໃນໄລຍະຜ່ານມາ ແລະ ເຮັດໃຫ້ນັກຮຽນກ້າສະແດງຄວາມຮູ້ຄວາມສາມາດຂອງຕົນ.